ໃນທີ່ສຸດກະສຳເລັດພີ່ນ້ອງ ການປົດອີເມວໜ່ວຍນີ້. ສະບາຍດີ, ມື້ນີ້ກະມີໂທລະສັບໃຫ້ປົດອີເມວອີກ. ເພິ່ນລືມລະຫັດ ແລ້ວກະເພິ່ນຖືກລ້າງເຄື່ອງ. ບາດນີ້ລ້າງເຄື່ອງແລ້ວ ແລ້ວມັນຕິດອີເມວ ບາດນີ້ເຂົ້າເຄື່ອງບໍ່ໄດ້ ຍີ່ຫໍ້ອິນເທວ. ຊິລອງປົດໃຫ້ເບິ່ງ ປົດມືນີ້ແຫຼະ ໃຊ້ເທັກນິກເອົາ, ແຕ່ວ່າຫາກເບິ່ງຢູທູບຫຼາຍຄລິບຫຼາຍບ່ອນ ມັນຈັ່ງ ຄັນຊິຜ່ານລະຜ່ານ. ຄາມືນີ້ຄັນປົດໄດ້ ເພິ່ນວ່າຊິໃຫ້ ເຮົາຂໍ 50 ແຕ່ວ່າເພິ່ນວ່າໃຫ້ 40 ພັນ ກະໂອເຄ. ຄັນປົດໄດ້ກະຖ້າເບິ່ງຕອນແລ້ວພຸ້ນ ວ່າຊິປົດໄດ້ບໍ່ ຫຼືວ່າບໍ່. ປົດມື ບໍ່ໄດ້ໃຊ້ຄອມໃຊ້ສັງດອກ. ໃນທີ່ສຸດກະສຳເລັດພີ່ນ້ອງ ການປົດອີເມວໜ່ວຍນີ້, ແຕ່ວ່າໃຊ້ເວລາກະສົມຄວນເຕີບ 2 ຊົ່ວໂມງ 2 ຊົ່ວໂມງປາຍພຸ້ນ ຈັ່ງໄດ້ແບບນີ້ພີ່ນ້ອງ. ເພາະວ່າເຮົາປົດມື ບໍ່ໄດ້ປົດອັນນັ້ນກັບຄອມ ຫຼືວ່າໂປຣແກຣມ ຄືເຂົາເຈົ້າປົດຢູ່ຮ້ານເນາະ. ເຮົາປົດມືນີ້ມັນຍາກໆ ເພາະວ່າເຮົາລອງຜິດລອງຖືກຫຼາຍວິທີຫຼາຍເທື່ອ. ເຮົາກະເບິ່ງຄລິບຕາມຢູທູບຫັ້ນແຫຼະ ຕາມຢູທູບຕ່າງປະເທດເພິ່ນສອນຫັ້ນແຫຼະ. ສຳລັບການປົດກະ ເຮົາກະບໍ່ມີຄວາມຮູ້ອັນນັ້ນຕາຍໂຕດອກ ເບິ່ງຄລິບເອົາ. ຄັນໜ່ວຍໃດຜ່ານກະຜ່ານ ແຕ່ວ່າໃຊ້ເວລາກະພໍສົມຄວນເນາະ ສ່ຳຊາຊິແລ້ວ ສ່ຳຊາຊິໄດ້. ອັນນີ້ກະຈົນວ່າຊິບໍ່ຜ່ານແຫຼະ ຈົນຊິຍອມແຫຼະ ແຕ່ວ່າເລີຍເຮັດອີກວິທີໜຶ່ງ ກະເລີຍຜ່ານ ດີໃຈນຳ ສຳລັບເຈົ້າຂອງເພິ່ນ. ຄັນບໍ່ນີ້ໄປປົດຢູ່ຮ້ານນີ້ບໍ່ຕ່ຳ 70-80 ຫຼືວ່າແສນໜຶ່ງ ປົດຢູ່ຮ້ານ ເພາະວ່າເຂົາໃຊ້ໂປຣແກຣມເດ້. ແຕ່ຂ້ອຍຢາກໃຫ້ອັນນັ້ນທຸກຄົນ ອັນນີ້ ທຸກຄົນຈຳສອງຢ່າງ ໜຶ່ງ ແລ້ວກະອີເມວ. ອີເມວນີ້ສຳຄັນທີ່ສຸດ ເພາະວ່າເວລາເຮົາລ້າງເຄື່ອງ ຫຼືວ່າເຮົາຢາກຣີເຊັດເຄື່ອງເອງ ເວລາເຄື່ອງເຮົາຊ້າ ເຄື່ອງຫຍັງນີ້ ຈຳເປັນຕ້ອງໃຊ້ອີເມວ. ໂທລະສັບປັດຈຸບັນນີ້ ຄັນເຮົາລືມອີເມວນີ້ຍາກ, ຄັນບໍ່ເຂົ້າຮ້ານນີ້ກະຊິບໍ່ໄດ້, ຄັນປົດເອງບໍ່ໄດ້ຫັ້ນ, ຄັນບໍ່ສຶກສາອີ່ຫຼີຫັ້ນ, ຄັນແບບຄົນແບບບໍ່ຈັກແດ່ຫັ້ນ ແຮງແລ້ວ, ມີແຕ່ວ່າໄປປົດຢູ່ຮ້ານກະເສຍເງິນ. ສະນັ້ນໃຫ້ຈຳອີເມວໂຕນີ້, ແຕ່ອັນນີ້ເຂົາບໍ່ທັນລັອກອິນ. ຈຳອີເມວແລ້ວກະລະຫັດຜ່ານຢ່າງດີ ມັນຈັ່ງໄດ້, ຄັນບໍ່ນີ້ກະຄືເກົ່າ ຄັນຈຳລະຫັດຜ່ານບໍ່ໄດ້. ແລ້ວສອງນີ້ຢາກໃຫ້ເຂົ້າບ່ອນນີ້ ບ່ອນໂທລະສັບຂອງສັນ, ແຕ່ວ່າຂອງໜ່ວຍອື່ນຫັ້ນ ມັນຈະຂຽນກ່ຽວກັບໂທລະສັບ ແລ້ວກະຫາອັນໂຕໝາຍເລກລຸ້ນນີ້ເນາະ. ຢ້ຳໆເຕາະໃຫ້ມັນຂຶ້ນຈັ່ງຊີ້ ສາມຄັ້ງ ຫຼືວ່າເຈັດເທື່ອ ເຮົາກໍລືມແລ້ວ ປະມານສາມຫັ້ນແຫຼະ. ໂຕນີ້ສຳຄັນ ແລ້ວກໍເຮົາຫາເລືອກມັນ ນີ້ ຕົວເລືອກສຳລັບການພັດທະນາ ໃຫ້ທຸກຄົນເປີດໂຕນີ້ໄວ້ເດີ. ແລ້ວກະໂຕນີ້ເປີດ ມັນຂຽນວ່າ OEM ນີ້ ເປີດໃຊ້ງານ. ອັນນີ້ບໍ່ມີເນັດກໍເລີຍເປີດບໍ່ໄດ້. ໃຫ້ທຸກຄົນເປີດໂຕນີ້ ເພື່ອເວລາເຮົາລ້າງເຄື່ອງ ມັນບໍ່ຖາມອີເມວ ມັນຈະບໍ່ຕິດອີເມວ ສະດວກສະບາຍ. ແຕ່ຖ້າບໍ່ເປີດ ມັນຖາມອີເມວຄືເກົ່າ, ແຕ່ວ່າຄັນວ່າເຮົາຈື່ອີເມວກະປົດໄດ້ຄືກັນ. ແຕ່ໜ່ວຍໂຕນີ້ເພິ່ນອີເມວກະເພິ່ນບໍ່ຈື່. ສ່ວນຫຼາຍຢູ່ຮ້ານໃນດຽວນີ້ນີ້ ເຂົາຕັ້ງໃຫ້ຢູ່ດອກ, ແຕ່ວ່າເຂົາບໍ່ບອກ ຄັນເຮົາບໍ່ຖາມຫັ້ນ, ຄັນບໍ່ຖາມອີເມວ ຫຼືວ່າລະຫັດມັນນັ້ນ ເຂົາບໍ່ໃຫ້. ເພາະວ່າດຽວນີ້ເປັນຫຍັງຈຶ່ງບໍ່ໃຫ້? ເມວນີ້ມັນໃຊ້ເວລາແບບຊົ່ວຄາວຊື່ໆ ເຂົາຕັ້ງຢູ່ຮ້ານຫັ້ນ, ເຂົາບໍ່ໄດ້ເຮັດຖາວອນໃຫ້ເຮົາ. ສະນັ້ນ ຄັນຢາກໃຫ້ດີກະມີແຕ່ວ່າສ້າງເອງ ແລ້ວກະຈື່ ແລ້ວກະໃສ່ເບີຢ່າງດີ ມັນຈັ່ງບໍ່ຕິດ ມັນຈັ່ງໃຊ້ດົນ. ນີ້ຄືໜ່ວຍນີ້ເພິ່ນຍັງບໍ່ທັນໃສ່ເມວ. ກະຊິເທົ່ານີ້ພີ່ນ້ອງ ເພື່ອໃຫ້ເປັນຄວາມຮູ້ສຳລັບຄົນທີ່ແບບບໍ່ຈັກ ຫຼືຄົນທີ່ຈັກກະເຮັດຕາມ ເພື່ອສະດວກສະບາຍ.